ສະບາຍດີທຸກຄົນ, ມື້ນີ້ຂ້ອຍມາສອນພາສາມົ້ງໃຫ້ຊົນເຜົ່າໃດກໍໄດ້, ເຜົ່າມົ້ງເຜົ່າຫຍັງກໍໄດ້. ແຕ່ຜູ້ຊົມຢາກຮູ້ວ່າພາສາມົ້ງນີ້ອ່ານຍາກຫຼືບໍ່ຍາກ? ພາສາມົ້ງນີ້ອ່ານບໍ່ຍາກເດີ້, ແຕ່ຜູ້ຊົມຢາກຮູ້ວ່າພາສາມົ້ງນີ້ອ່ານເປັນແນວໃດ? ຕົວໜັງສືແມ່ນຕົວຫຍັງເນາະ? ພາສາມົ້ງຕົວໜັງສືກໍຄືພາສາອັງກິດ, ແຕ່ວ່າມາອ່ານຕ່າງກັນ, ແມ່ນຕົວພາສາອັງກິດ ແຕ່ວ່າມາອ່ານຕ່າງກັນ. ຜູ້ຊົມຢາກຮູ້ວ່າພາສາມົ້ງນີ້ຂຽນຍາກຫຼືບໍ່ຍາກ? ຂຽນບໍ່ຍາກເດີ້, ຂຽນບໍ່ຍາກ, ອ່ານກໍບໍ່ຍາກ, ແຕ່ວ່າຜູ້ບໍ່ຮູ້ກໍຍາກເດີ້, ແຕ່ວ່າຜູ້ຮູ້ແລ້ວບໍ່ຍາກເດີ້. ຕ້ອງມີບິກມີປຶ້ມ. ພາກນີ້ແມ່ນພາກທີໜຶ່ງ, ສອນຕົວສະຫຼະທີໜຶ່ງກ່ອນເດີ້. ຜູ້ຢາກຮູ້ວ່າຕົວສະຫຼະທີໜຶ່ງນີ້ອ່ານເປັນແນວໃດ? ອີ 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 ເດີ້. ລົງໄປດຽວນີ້. ມາຮອດແລ້ວ ຕ້ອງຂຽນເປັນແນວນີ້ເດີ້. ບົດທີໜຶ່ງ ຮຽນຊ້າ ຮຽນສະຫຼະ ຮັບອ່ານ ໂຕສະຫຼະ ອີ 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 ພາກໜຶ່ງ. ອ່ານແນວນີ້ເດີ້, ຜູ້ຊົມຢາກຮູ້ວ່າໂຕສະຫຼະແມ່ນຫຍັງເນາະ? ໂຕສະຫຼະຄືໂຕນີ້. ໂຕນີ້ແມ່ນໂຕອີ ໂຕອີ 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 ໂຕອີ. ອ່ານຊ້າໆໃຫ້ຜູ້ຊົມຮູ້ວ່າເດີ້, ຈຶ່ງຄລິບນີ້ຈຶ່ງຈົບ. ອີ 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 ອີ. ຈົບແລ້ວຄລິບນີ້. ຜູ້ຊົມຢາກຮູ້ວ່າອ່ານແນວໃດ? ມີຫຼາຍພາກເດີ້ຜູ້ຊົມເດີ້, ບໍ່ແມ່ນໝົດພາກນີ້ເດີ້. ຂໍຂອບໃຈທຸກຄົນ.